ພົບກັນ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ໝາຍຄວາມວ່າ ຣັດເຊຍເອົາຄົນໄປຮຽນນັ້ນ ບໍ່ແມ່ນເດີ ເຂົາຫຼອກ. ໄປແລ້ວເຂົາປະກອບອາວຸດໃສ່ ຖິ້ມເຂົ້າແນວໜ້າ ເພາະວ່າເຂົາບໍ່ມີຄົນ. ແຊງປີເຕີສເບີກກໍບໍ່ມີທະຫານ, ລູຮັນ, ໂດເນັດກໍບໍ່ມີທະຫານ, ຕາຍເບິດແລ້ວພີ່ນ້ອງ, ຣັດເຊຍຕາຍ. ມັນຕາຍ. ຍິງລູກພີ່ສັງໂອເລສນິກ ບໍ່ໄປໃສ່ຢູເຄຣນ ເຂົາກໍບໍ່ຖອຍ. ຍິງໄປສັງໄປ ເຂົາກໍບໍ່ຖອຍ. ແລ້ວເຂົາຈັດການແຊງປີເຕີສເບີກ ບ້ານເກີດບັກປູຕິນ ພີ່ນ້ອງ. ຄົນມາປະຊຸມ 20,000 ຄົນ ພີ່ນ້ອງ. ໄດ້ມາຊົມຫຍັງ? ໄດ້ມາຊົມອັກຄີໄພ. ໄດ້ມາຊົມໄຟໄໝ້ເຮືອລົບຣັດເຊຍ ເດສຕຣອຍເຢີໄໝ້ ລະເບີດຕູມຕາມຂຶ້ນມາ. ພວກໄປປະຊຸມກັບພວກບໍ່ໄດ້ເຄີຍພໍ້ສົງຄາມ ໂອ້ຍ ຍ່ຽວກະເຫ່ຍ ປຽກເບິດ ຍ່ຽວເຫ່ຍ ພວກໄປປະຊຸມຫັ້ນນະ. ບໍ່ຈັກຜູ້ຍິງຜູ້ຊາຍຍ່ຽວເຫ່ຍ ລະພາກັນອອກມາຖ່າຍຮູບຄລິບໄປເບິດທົ່ວໂລກ. ແປວ່າຣັດເຊຍຕ້ານໂດຣນຢູເຄຣນບໍ່ໄດ້ພີ່ນ້ອງ. ຫ່າງໄກຈາກຢູເຄຣນ 1,000 ກິໂລແມັດ ເຮັດໄດ້ຈັ່ງໃດພີ່ນ້ອງເອີຍ? ພວກເຈົ້າກໍເບິ່ງເອົາ ເບິ່ງເອົາ. ບາດນີ້ໃນໂດເນັດ ລູຮັນກໍບໍ່ມີອັນປ້ອງກັນແລ້ວພີ່ນ້ອງ. ບາດນີ້ແມ່ນຫຍັງ? ເລນິນກຣາດບໍ່ພີ່ນ້ອງ? ເລນິນກຣາດບໍ່ແມ່ນຫຍັງ? ບ່ອນໄປຍຶດເອົາດິນແດນເຢຍລະມັນ ຂ້າພະເຈົ້າລືມຊະຊື່ນະ. ອັນນີ້ກໍບໍ່ມີທະຫານແລ້ວ ຂົນທະຫານໜີເບິດແລ້ວພີ່ນ້ອງ ໄປແລ້ວ ເອົາໄປປ້ອງກັນອັນກອງປະຊຸມເພິ່ນຫັ້ນແຫຼະ. ແປວ່າ S-300 S-400 ເພິ່ນນັ້ນ ມັນເປັນຂຸຍຜົງເບິດແລ້ວ ມັນເປັນເສດເຫຼັກນະ. ແລ້ວຊິມາບອກພີ່ນ້ອງ ຣັດເຊຍໃກ້ຈະຕາຍແລ້ວພີ່ນ້ອງ. ເຮັດຫຍັງລະບາດນີ້? ໂລກເຂົາຕຽມໃສ່ເຈົ້ານະ ເຂົາຕັດ ເຂົາອັດເຈົ້າເບິດນະພີ່ນ້ອງ. ເຂົາເຮັດເຈົ້າແລ້ວ. ຢູໂຣບເຂົາກໍລວມກັນ 30 ກວ່າປະເທດພີ່ນ້ອງ. ເຈົ້າເອົາໂລດ ເຈົ້າຢາກເຮັດນະ. ບາດນີ້ແມ່ນຫຍັງອີກພີ່ນ້ອງ? ມີອັນໜຶ່ງອີກຊິເວົ້າໃຫ້ຟັງ. ຂ່າວໃໝ່ໆມື້ຄືນນີ້ ທ້າວຈີນສົ່ງເຮືອລົບສອງລຳມາຊ່ອຍອີຣານແບບລັບໆ. ອາເມລິກາເຂົາຮູ້ບໍ່? ເຂົາຮູ້ ແຕ່ເຂົາບໍ່ປາກ ເຂົາໃຫ້ມັນມາສາກ່ອນ. ອີຣານຂະຫຍອງຂະແຫຍງຂຶ້ນມາຊິຕີລົບກັບອາເມລິກາ ພີ່ນ້ອງເອີຍ ເປັນຕາຫົວເນາະ. ເອົາເຮືອເລວແລ້ວກໍແລ່ນຊິມາຍິງເຮືອອາເມລິກາ. ໂອ້ຍ ພີ່ນ້ອງເອີຍ ແລ້ວກໍຍິງລູກລະເບີດໄປໃສ່ຄູເວດ ຍິງໄປໃສ່ອັນນັ້ນນະ ປະເທດອັນໂອມານວ່າຊັ້ນເດ້ ເພິ່ນຍິງໄປນັ້ນນະ. ບາດເຂົາເອົາຄືນເປັນຈັ່ງໃດ? ເຮືອຈີນໝຸ່ນອຸຍປຸ້ຍ ແຕ່ວ່າບໍ່ຈົມ ຍັງໜີໄດ້ພີ່ນ້ອງ ໜີໄດ້ ບໍ່ຈົມໄດ໋. ແລ້ວເຮືອດຳນ້ຳເພິ່ນກໍໜີປົບ ອາເມລິກາໄລ່ລ່າບາດນີ້ພີ່ນ້ອງ. ທະຫານອີຣານເປັນຈັ່ງໃດ? 300-400 ລຳແລ່ນອອກມາຫັ້ນນະ. ໂອ້ຍ ພີ່ນ້ອງ ເອເທນຂອງອາເມລິກາ ບັກຮາດວອກຫັ້ນນະ ມັນລົວໃສ່ວ່າ ໂອ້ຍ ພີ່ນ້ອງ ຂ້າພະເຈົ້າກໍບໍ່ເຄີຍເຫັນມັນຕາຍແບບໝູແບບໝາພີ່ນ້ອງ. ແຕ່ມັນໂຄສະນາຊວນເຊື່ອເປັນອີກເລື່ອງໜຶ່ງໄດ໋ພີ່ນ້ອງ. ອາເມລິກາເຂົາໃຈເຢັນ ເປັນຫຍັງພໍ່ໃຫຍ່ທຣຳລາວໃຈເຢັນ ລາວໃຫ້ເຈົ້າເຂົ້າລັອກ ລາວລໍ້ໃຫ້ຈີນມາໄດ໋. ລາວລໍ້ໃຫ້ຈີນມາເພື່ອລາວຊິໃຫ້ຍີ່ປຸ່ນຈັດການເລື່ອງໄຕ້ຫວັນພຸ້ນ. ເຈົ້າຮູ້ຈັກບໍ່ເກມການເມືອງ? ອັນນີ້ຄືເກມການເມືອງໂລກ ແລະ ຍຸດທະສາດໂລກແຫຼະພີ່ນ້ອງ. ທ້າວຈີນປະກາດຊິຍຶດໄຕ້ຫວັນ. ພວກໄທ ຄົນໄທທີ່ຂີ້ໂມ້ ໄປຍ້ອງແຕ່ຈີນຫຼາຍຫັ້ນນະ ເພິ່ນລະບໍ່ຈັກຊະວ່າຍີ່ປຸ່ນເຂົາຕຽມຢູ່. ໄທກໍເຂົ້າຂ້າງຜິດດຽວນີ້ນະ ເຂົ້າຂ້າງຜິດ. ຂີ້ໂມ້ ພວກໄທໂປຣຈີນຂີ້ໂມ້ນັ້ນເຂົ້າຂ້າງຜິດ. ອັນນີ້ຂ້າພະເຈົ້າບອກແຈ້ງເດີ ບອກແຈ້ງ. ບາດນີ້ເປັນຈັ່ງໃດບາດນີ້ນະ? ໄປຊື້ອາວຸດຈີນແລ້ວເປັນຈັ່ງໃດ? ເສຍໃຈບໍ່? ໄປຊື້ໃນແມ່ບັກ S-300 S-400 ນະ ແລ້ວກໍ F-16 ຫັ້ນເອົາໄປຖິ້ມໂລດ ບໍ່ຕ້ອງໃຊ້ຂອງອາເມລິກາ. ຄັນຕ້ານອາເມລິກາຫຼາຍ ບໍ່ຕ້ອງໃຊ້. ໄປຊື້ຍົນມິກມາເດີ. ຄົນໄທຄັນເຊື່ອໂຊວຽດ ເຊື່ອຣັດເຊຍຫຼາຍ ເຊື່ອຈີນຫຼາຍ ຫຼືວ່າໄປຊື້ອັນ G20 ຫັ້ນມາກໍໄດ້ເດີ. ໄປເອົາຂອງຈີນມາຫຼາຍໆ. ພວກເຈົ້າຊິເສຍໃຈຈົນຮອດມື້ຕາຍ. ອັນນີ້ຊິບອກໃຫ້ ບອກເອົາບຸນພີ່ນ້ອງ ຂ້າພະເຈົ້າບອກເອົາບຸນ. ຮອດຍາມມັນແລ້ວ ແປວ່າເຂົາກຳລັງຄັດກອງວ່າຜູ້ໃດຊື່ສັດ. ດັ່ງນັ້ນ ເຮືອຈີນນັ້ນບາດເຈັບ ອາເມລິກາເຂົາກໍບໍ່ຈົມ, ເຂົາບໍ່ຈົມເຈົ້າເດ້, ເຂົາໃຫ້ເຈົ້າເສຍປຽບ. ເຂົາຍິງແລ້ວໃຫ້ເມືອບອກ, ນີ້ແຫຼະ, ນີ້ແຫຼະລົດຊາດສົງຄາມຈີນນະ, ມຶງຮຽນເອົາ. ບາດນີ້ຍີ່ປຸ່ນເດີພີ່ນ້ອງເດີ, ຍີ່ປຸ່ນຜະລິດອາວຸດພິເສດພີ່ນ້ອງ, ໃຊ້ລະບົບໄຟຟ້າເປັນປືນໄຟຟ້າ, ບໍ່ແມ່ນລູກປືນເດ້. ຊິຢູ່ໄກປານໃດກໍບໍ່ເຫຼືອບໍ່ລອດພີ່ນ້ອງ, ຕຶງອອກໄປ ໄປໝຸ່ນໝົດເຮືອນະ. ໃຊ້ແມ່ເຫຼັກຍິງພີ່ນ້ອງ, ຍີ່ປຸ່ນເອົາມາໂຊແລ້ວ. ຈີນຢາກລອງສົງຄາມຄັ້ງນີ້ກໍລອງໂລດ. ອາເມລິກາຖືທ້າຍຍີ່ປຸ່ນ, ຍີ່ປຸ່ນຖືທ້າຍຟີລິບປິນ, ອາເມລິກາຖືທ້າຍຟີລິບປິນ, ລອງໂລດ ຄັນຢາກລອງສົງຄາມຄັ້ງນີ້ນະ. ຈີນຢາກເຮັດສົງຄາມກໍເຮັດໂລດ, ຢາກເກັ່ງນະເຮັດໂລດຄັ້ງນີ້ນະ. ອັນນີ້ອາເມລິກາເຂົາເຮັດຄືຊິແພ້, ກໍເກມຂອງເຂົາ, ເຂົາຕີ ເຂົາຖອຍ ເຂົາແຢບ ເຂົາເຕະ. ເຂົາຮ້ອງວ່າມວຍມີຊັ້ນເຊີງ, ເຂົາບໍ່ຕີແບບລຸກລ້ານໃດ, ເຂົາບໍ່ຕີແບບສະໄໝສົງຄາມຫວຽດນາມເດີພີ່ນ້ອງເດີ. ອາເມລິກາດຽວນີ້ຕີມີມວຍມີຊັ້ນມີເຊີງ, ຊິລັອກນ້ຳໃດ ຊິນັອກນ້ຳໃດ, ນ້ຳ 10 ບໍ ນ້ຳ 8 ບໍ ນ້ຳ 3 ນ້ຳ 4 ເຂົາໃຫ້ເຈົ້າຕີມາກ່ອນ. ເຂົາແຢບໄປເຮັດຕັກຕີຖອຍ ເຮັດຕັກຕີເຈັບ, ພີ່ລ້ຽງກໍບອກນ້ຳໄປເລື້ອຍໆ. ນັ້ນ ເຫັນບໍ່? ເຈົ້າເບິ່ງໂລດວ່າເຂົາເຮັດເສິກໄດ້ສອງດ້ານ, ລະຫວ່າງອີຣານກໍໄດ້, ເຂົາກໍລໍ້ໃຫ້ຣັດເຊຍໄປຕາຍຢູ່ຢູເຄຣນ, ເຂົາກໍເປັນມະຫາອຳນາດຄືເກົ່າ. ເຂົາລໍ້ໃຫ້ຣັດເຊຍລົ້ມຈົມ. ອາເມລິກາຫຼິ້ນເກມການເມືອງຄັ້ງນີ້ນະ, ໂອ້ຍ ຂ້ອຍເປັນຂ້ຽວກັບເຈົ້າປູຕິນ, you are my best friend ວ່າຊັ້ນເດ້, ພໍ່ໃຫຍ່ທຣຳເວົ້າ, ປູຕິນ you are my best friend ວ່າຊັ້ນເດ້. ພີ່ນ້ອງ, ນາຍປູຕິນກໍບ້າໃຫຍ່ ບ້າຍ້ອງວ່າຊັ້ນ, ບ້າຈີ້. ຄັນບ້າຈີ້ກໍໂຊອັບໂລດເຮັດສົງຄາມ. ແຕ່ວ່າເຈົ້າເຮັດສົງຄາມຄັ້ງນີ້ ມັນເກີດຫຍັງຂຶ້ນວະ ທອງລຸນ? ທອງລຸນບ້າອຳນາດ ກໍໝາຍຄວາມລົ້ມຈົມດ້ານເສດຖະກິດ. ປູຕິນບ້າອຳນາດກໍລົ້ມຈົມດ້ານເສດຖະກິດ. ປະເທດລາວເລີຍກາຍເປັນປະເທດຂາຍຄຳຂໍທານ. ຊິຕາຍຢູ່ໃນຖ້ຳກໍບໍ່ມີຊ່ອຍກັນໄດ້ພີ່ນ້ອງ. ແມ່ນຄົນໄທໄປຊ່ອຍ, ຂອບໃຈພີ່ນ້ອງຄົນໄທເດີ thank you. Our friendship Thailand ເດີ, ຂອບອົກຂອບໃຈຫຼາຍໆ ໄປຊ່ອຍລູກຫຼານນັ້ນນະ. ເຖິງເຂົາຊິຜິດຊິແມ່ນກໍຢ່າ, ເຂົາເຂົ້າໄປຫາເງິນຫາຄຳ, ເຂົາເກືອບລົ້ມເກືອບຕາຍ, ຊ່ອຍອອກມາລອດຊີວິດ, ກໍແມ່ນຄົນໄທພີ້ໄປຊ່ອຍນະ. ພີ່ນ້ອງ, ຄົນໄທໄປຊ່ອຍ. ບັກທອງລຸນເມົາຕັ້ງແຕ່ຫຍັງ? ເມົາຕັ້ງແຕ່ເມຍນ້ອຍ. ບັກສອນໄຊກໍເມົາຕັ້ງແຕ່ອຳນາດ, ເມົາຕັ້ງແຕ່ສົມບັດ. ພວກນີ້ບັດຕາຍໄປນະ ມັນຊິບໍ່ໄດ້ເອົາສົມບັດໄປນຳດອກ. ບັກຄຳຕາຍ ຕາຍໄປກໍໄດ້ແຕ່ແຂ້ວກັບກະດູກໄປ, ບໍ່ໄດ້ຫຍັງ, ໄດ້ແຕ່ຂີ້ເຖົ່າ. ມຶງຕາຍໄປ ມຶງບໍ່ໄດ້ຫຍັງໄປນຳດອກ, ຄວາມດີກໍບໍ່ມີ, ເຂົາດ່າມຶງຕະຫຼອດຊາດຕະຫຼອດເຊັ່ນ. ໃຫ້ມຶງຄຶດໂລດບັກຄຳໄຕ. ລູກຫຼານມຶງຈະຢູ່ບໍ່ເປັນສຸກ. ຖ້າບ້ານເມືອງປ່ຽນແປງໄປເປັນປະຊາທິປະໄຕ, ລູກຫຼານມຶງຊິກາຍຕົກນະລົກທັງເປັນ, ກູຊິບອກໃຫ້. ພີ່ນ້ອງລາວຟັງໂລດ, ຟັງໄວ້ດີໆ. ລູກຫຼານບັກສອນໄຊ, ລູກຫຼານບັກຄຳໄຕຈະຕົກນະລົກທັງເປັນພີ່ນ້ອງ. ເວລາບັກສອນໄຊຕາຍໄປ, ຈື່ຈຳເອົາໄວ້ຄົນລາວ, ຄິດບັນຊີກັບມັນທີຫຼັງພວກນີ້ນະ. ລູກບັກໄກສອນ, ລູກບັກສອນໄຊ, ລູກບັກທອງລຸນ, ຄິດບັນຊີມັນຂັງຄຸກຕະຫຼອດຊີວິດເບິດພວກນີ້ນະ. ເຢັດແມ່ມັນ. ຄົນລາວເຮົາເຮັດຄືນພີ່ນ້ອງ, ເອົາຄືນພີ່ນ້ອງ. ບໍ່ຊ້າບໍ່ສວຍ, ມັນຍັງມີເວລາຂອງເຮົາພີ່ນ້ອງ. ເທວະດາລົງໂທດ, ເຂົາລົງໂທດໃຜ? ບາບມັນຂຶ້ນຢູ່ກັບໃຜ? ລ້ຽງຖາມແດ່. ສະບາຍດີພີ່ນ້ອງທຸກຄົນເດີ. ຖາມເບິ່ງ, ເພາະຄິດວ່າຄົນບາບກັບຄົນບຸນນີ້ນະ, ຄົນບາບນີ້ມັນໃຊ້ເວລາ, ກຳໃຊ້ເວລາ. ບັກປູຕິນໃຊ້ກຳແລ້ວໃນຕອນນີ້, ບັກບາຊາອາຊາດກໍໃຊ້ກຳແລ້ວ. ຍັງມີອີກຫຼາຍຄົນຊິໄປໃຊ້ກຳໃຊ້ເວນໄດ໋ພີ່ນ້ອງເອີຍ, ຫຼາຍເດີ. ດັ່ງນັ້ນພີ່ນ້ອງ, ແຕ່ເຮົານີ້ຄົນລາວຊາວພຸດ, ລູກຫຼານພະເຈົ້າຟ້າງຸ່ມ, ຖືສາສະໜາພຸດ, ພວກເຮົານີ້ທຳຄວາມດີເອົາໄວ້ນະ, ທຳຄວາມດີເຍີະໆ ຈະເປັນເກາະປ້ອງກັນ. ເກາະປ້ອງກັນຄືຄຸນງາມຄວາມດີນັ້ນແຫຼະ. ໄມ່ຕ້ອງຢາກໄດ້ອະໄລ, ຕາຍໄປກໍບໍ່ໄດ້ມີຫຍັງມາດອກພີ່ນ້ອງ. ລຸງສຸນທະລາເປັນຕົວຢ່າງພວກເຈົ້າ. ຄວາມດີເທົ່ານັ້ນຈະເປັນເກາະປ້ອງກັນ. ຕາຍໄປກໍມີຄວາມດີເທົ່ານັ້ນຈະສ້າງຊື່ສຽງໄວ້. ບໍ່ໄດ້ເອົາເງິນໄປນຳ, ບໍ່ໄດ້ເອົາຄຳໄປນຳດອກເດີ. ບໍ່ມີຫຍັງ, ເອົາເງິນຍັດໃສ່ປາກກໍລ້າໆ, ເອົາຄຳຍັດໃສ່ປາກກໍລ້າໆ, ໄດ້ແຕ່ແຂ້ວຄຳກໍເອົາໄປນຳບໍ່ໄດ້ເດີ. ດັ່ງນັ້ນພີ່ນ້ອງຈຳເອົາໄວ້, ລຸງເວົ້າ, ຄຳເວົ້າຂອງລຸງເປັນຄຳເວົ້າທີ່ຝາກໄວ້ເລິກໆ ກັບລູກກັບຫຼານນີ້ນະ. ຄຸນງາມຄວາມດີຕາຍໄປໄດ້, ເມຍເຮົາກໍເປັນຂອງເຂົາ ຄັນເຮົາຕາຍໄປແລ້ວ. ລູກເຮົາເຂົາກໍບໍ່ມັກ ເຮົາຕາຍໄປແລ້ວ. ເຖິງເຂົາຊິຮັກເຮົາປານໃດກໍຕາມ, ເຮົາກໍເປັນຜີຄືເກົ່ານັ້ນແຫຼະ. ຕາຍໄປຈັກເປັນເທວະດາກໍບໍ່ຈັກແຫຼະ ຄັນຄົນດີນັ້ນ. ແຕ່ວ່າຄົນບໍ່ດີຕາຍເປັນຜີເດ້ພີ່ນ້ອງ. ຕາຍເປັນເຜດເດ້. ດັ່ງນັ້ນຈຳເອົາໄວ້ພີ່ນ້ອງ. ດັ່ງນັ້ນ ບັກທອງລຸນນີ້ ຖ້າມຶງຍັງບໍ່ເຂົ້າໃຈຄຳໝາຍ ສຸນທະລາບອກເດີ ທອງລຸນເດີ ມຶງຕາຍໄປ ເມຍມຶງກໍເປັນຂອງຜູ້ອື່ນ ສົມບັດມຶງກໍເປັນຂອງຜູ້ອື່ນ ກະດູກມຶງເຂົາກໍຊິໄປຍ່ຽວໃສ່ ກະດູກບັກທອງລຸນນີ້ນະ ໃຫ້ມຶງຄິດຄັກໆ ມຶງມາປົກຄອງ 50 ປີ ປະເທດລາວກາຍເປັນປະເທດຍາກຈົນ ຈາກເງິນ 4 ກີບຕໍ່ບາດ ດຽວນີ້ 650 ກີບຕໍ່ບາດ ບັກຜີປອບ ບັກຜີປອບກິນຫົວມຶງ ໃຫ້ມຶງຄິດຄັກໆ ພີ່ນ້ອງ ຄຳເວົ້າຂອງຂ້າພະເຈົ້ານີ້ເປັນຄຳເວົ້າທີ່ແນ່ນອນໂລດພີ່ນ້ອງ 1000% ຖືກຕ້ອງພີ່ນ້ອງ ບໍ່ມີຜິດເລີຍ 50 ປີຄືນຫຼັງເງິນເຮົາ 4 ກີບຕໍ່ບາດ ດຽວນີ້ 650 ກີບຕໍ່ບາດ ພວກວ່າກ້າວໜ້າບໍ່? ຈະເລີນບໍ່? ດີບໍ່? ພວກເຈົ້າກໍພິສູດຢູ່ຫັ້ນແຫຼະ ຄັນພວກເຈົ້າໄລ່ເລກບໍ່ເປັນນະ ໄປກັດຫຳຕາຍຊະ ຄັນມຶງຫາໄລ່ເລກບໍ່ເປັນນະ ຄວາມທຸກຄວາມຍາກ ຄວາມຈົນ ຊິໃຫ້ເຂົາຕົວະ ຊິໃຫ້ເຂົາຫຼອກເຮັດຫຍັງເອ? ພວກເຈົ້າມີການສຶກສາ ພວກເຈົ້າມີປັນຍາ ພວກເຈົ້າເປັນຄົນມີຄຸນນະທຳ ມີສິນລະທຳ ພວກເຈົ້າຊິໃຫ້ໃຜມາຕົວະ? ເອີ ໃຊ່ຄົນປ່າຄົນດົງຫັ້ນມາຕົວະ ຄືມາໂງ່ຕາຍແທ້ ຄັນບໍ່ຕາຍແຕ່ລອດທ້ອງແມ່ມາພຸ້ນ ຄັນມາໂງ່ຫຼາຍກະເດຍ. ນີ້ລະພີ່ນ້ອງ ຄິດໃຫ້ດີ ຄັນຜູ້ໃດຍັງບໍ່ເຂົ້າໃຈຫັ້ນນະ ຜູ້ໃດບໍ່ເຂົ້າໃຈ ຖາມມາຕອບມາກັບລຸງສຸນທະລານີ້ ໂພະໃດໂພະນັ້ນ ເປຍໃດເປຍນັ້ນ ກູຈະບໍ່ກັບ ບໍ່ກັກໄວ້ຈັກດີ້. ພວກໃດຢາກຖາມມາ ພວກຄົນລາວທີ່ວ່າບໍ່ຈັກຫັ້ນນະ ຄົນຜິດຄົນຊົ່ວບໍ່ຮູ້ຈັກວ່າຄົນຊົ່ວ ຄົນຊົ່ວແມ່ນເອົາຂອງໝູ່ ຂ້າເຈົ້າເອົາຂອງ ຫາເລື່ອງໃສ່ໝູ່ ອັນນັ້ນເຂົາຮ້ອງຄົນຊົ່ວ. ຄົນດີມັນເປັນຈັ່ງໃດ? ຄົນດີແມ່ນຮັກໝູ່ຮັກພີ່ຮັກນ້ອງ ໃຈກວ້າງໃຈຂວາງ ເສຍສະຫຼະ ອັນນັ້ນເຂົາຮ້ອງຄົນດີ. ຮູ້ຈັກບໍ່? ພວກເຈົ້າຮູ້ຈັກຄົນດີຄົນຊົ່ວບໍ່? ນີ້ແຫຼະ ຄົນດີມັນຕ້ອງເສຍສະຫຼະ ຄົນຊົ່ວມີແຕ່ໃສ່ຮ້າຍຢຽດຢຽດໝູ່ ເອົາປຽບໝູ່ ກິນປຽບໝູ່ ອັນນັ້ນເຂົາຮ້ອງຄົນຊົ່ວ. ດັ່ງບັກທອງລຸນ ບັກສອນໄຊທຸກມື້ນີ້ແຫຼະ ລັກສົມບັດແຜ່ນດິນໄປຂາຍ ແຜ່ນດິນລາວຍາກຈົນລົງ ລູກຫຼານຕ້ອງດີ້ນລົ້ມດີ້ນຕາຍໄປເປັນທາດແຮງງານໃນຕ່າງປະເທດ. ບາງຄົນວ່າ ເອີຍ ບໍ່ໄດ້ແມ່ນທາດແຮງງານໃດ ພວກເຈົ້າຄິດເອົາ ແຮງງານໃດບໍ່ມີການຄຸ້ມຄອງ ແຮງງານໃດບໍ່ມີສະຫວັດດີການ ເຂົາຮ້ອງວ່າແຮງງານທາດ. ເອ ເຈົ້າຊິເວົ້າຫຍັງກໍເວົ້າ ພາສາຫຍັງກໍຂ້ອຍຊິບອກເຈົ້າຮູ້. ເຈົ້າຊິໄປຢູ່ປະເທດໃດກໍຢ່າ ເຈົ້າຊິເປັນຄົນປະເພດໃດກໍຕາມ ເຈົ້າໄປຢູ່ເກົາຫຼີໃຕ້ ເຂົາມີຄຸ້ມແຮງງານ ເຂົາມີສະຫວັດດີການ ເຈົ້າເຈັບເປັນເຂົາກໍມີໂຮງໝໍ. ອັນນັ້ນເຂົາຮ້ອງວ່າສະຫວັດດີການມີ ເຂົາໃຫ້ເງິນ ເງິນເກັບພາສີໄວ້ເຂົາກໍສົ່ງໃຫ້ເຈົ້າ. ປະເທດການາດານີ້ນະ ເອົາເມັກຊິກມາທຳງານນີ້ 6 ເດືອນ ໝົດໜ້າຮ້ອນແລ້ວກັບປະເທດ ເຂົາມີເງິນສະຫວັດດີການໃຫ້ ຕອນມາເຂົາກໍມີບັດໂລງພະຍາບານໃຫ້ ມອບໃຫ້ທຸກຄົນ ທຸກຄົນເຈັບເປັນໄປນອນໂຮງໝໍໄດ້ ໃນເວລາມາເຮັດວຽກໃຫ້ການາດານີ້. ນີ້ ເຂົາຮັບຮອງແບບນີ້ພີ່ນ້ອງ ອັນນີ້ຄວາມຈິງມະນຸດ ເຂົາຮ້ອງວ່າມະນຸດສະທຳ ອັນນີ້ນະເດີ. ນີ້ ໃຜບໍ່ຈັກ ໃຜບໍ່ຈັກລະມາຖາມລຸງນີ້ ເລື່ອງນີ້ນະ ຊິເວົ້າໃຫ້ຟັງມັນເບິດ ເບິດເປືອກເລີຍ ເອົາເບິດເປືອກ ບໍ່ກັກໄວ້ຈັກດີ້ພີ່ນ້ອງ ຂ້າພະເຈົ້າຈະບໍ່ກັກ. ດັ່ງນັ້ນຈຳໄວ້ເດີ ຜູ້ໃດຊິໄປຮຽນຣັດເຊຍໂຊວຽດນັ້ນ ບໍ່ແມ່ນເດີ ຣັດເຊຍບໍ່ມີຄົນ. ດຽວນີ້ມີການຕໍ່ຕ້ານ ອາດຈະມີການປະຕິວັດ ມີການປະຕິວັດຈັດການບັກປູຕິນກໍໄດ້. ດຽວນີ້ບັກປູຕິນນອນບໍ່ຫຼັບແລ້ວ ເສດຖະກິດກໍລົ້ມເຫຼວ ຄົນກໍຕາຍຫຼາຍເຄິ່ງລ້ານເປັນລ້ານແລ້ວ. ຣັດເຊຍບໍ່ປອດໄພ ມອສກູບໍ່ປອດໄພ ແຊງເປເຕີສເບີກບໍ່ປອດໄພນະ ເລນິນກຣາດກໍບໍ່ປອດໄພ. ນີ້ຄືເລື່ອງຂອງມັນກຳລັງເກີດດຽວນີ້ນະ. ດັ່ງນັ້ນພວກລາວເຮົານີ້ຕ້ອງມີໃຈເປັນທຳ ເລີ່ມຕົ້ນທັງໝົດ ເກາະປ້ອງກັນຂອງເຮົາຄືຄວາມເປັນທຳ ໃຈເປັນທຳ ໃຈຊື່ສັດ. ຢ່າງນ້ອຍກໍສິນຫ້າປະຈຳໃຈຂອງຄົນນີ້ນະ ໃຫ້ຄິດໄວ້ດີໆ. ສະບາຍດີບຸນຍໍ. ແມ່ນແລ້ວ ບັກທອງລຸນ ສອນໄຊ ອີວຽງທອງ ແມ່ນຄົນໂຫດຮ້າຍປ່າເຖື່ອນ. ຕະກຸນນີ້ ພວກສາມຄົນນີ້ເປັນໂຈນປຸ້ນແຜ່ນດິນ ຖືກຕ້ອງ. ໂຄດຊົ່ວໂຄດເລວ ໂຄດລະຍຳຕຳບອນ ພວກນີ້ນະ ຈົດໃສ່ໜັງໝາໄວ້ ຂຽນໄວ້ທຸກຈອກທຸກແຈ. ຜູ້ໃດໄປການຕໍ່ສູ້ຂອງລາວ ຕ້ອງຂຽນໄວ້ໃສ່ຕົ້ນໄມ້ໄວ້ກໍໄດ້ ຂຽນໃສ່ໜ້າຜາໄວ້ກໍໄດ້ ຂຽນໃສ່ຫີນໄວ້ກໍໄດ້ ສັກໃສ່ໜັງໝາໄວ້ກໍໄດ້ ສັກລາຍໃສ່ໜັງໝາໄວ້ເດີພວກເຈົ້າເດີ. ສາມ